ຕັ້ງແຕ່ເກີດມາລາວກໍບໍ່ເຄີຍມີທີ່ດິນທີ່ດອນພີ່ນ້ອງເນາະ. ໂດຍ ແຕ່ວ່າມີແຕ່ ບໍ່ມີແບບນີ້ເລີຍ ມີແຕ່ອາໄສຢູ່ນຳຄົນອື່ນເນາະ. ໃຊ້ແຕ່ຄົນອື່ນ ໜີໄປໜີມາ ໜີໄປໜີມາຢູ່. ໂດຍ ຄັນວ່າເພິ່ນໃຫ້ອອກກໍອອກເນາະ. ທີ່ທາງເພິ່ນ ໃຫ້ອອກ ອອກ ໂອ້ ກວ່າ 10 ບ່ອນອອກ. 10 ບ່ອນອອກ. ເອົາໂດຍ ອອກໄປອອກມາໝົດບ້ານນີ້. ໂດຍ ທຸກ ເພິ່ນວ່າ ອັນນີ້ລື່ນເຮົາທຸກ. ໂດຍ ໝູ່ທຸກ ທຸກທຳມະດີ. ເພິ່ນວ່າ ເຮົາທຸກ ອ້າວ ເພິ່ນວ່າໃຫ້ອອກ ອອກໄປຢູ່ບ່ອນໃໝ່ກໍຈຳເປັນແລ້ວເນາະ. ຈຳເປັນ. ເຮັດ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະ. ເອົາ ມື້ນີ້ພີ່ນ້ອງເຮົາກໍຢູ່ທີ່ ສະບາຍດີເດີພໍ່ເດີ. ໂດຍ ເພິ່ນມາບຸກເບີກຮຽບຮ້ອຍແລ້ວເນາະ. ໂດຍ ເອົາ ລົງໄປຫາເພິ່ນກ່ອນພີ່ນ້ອງ ພໍ່ຕູ້ອາເດຍເນາະ. ສະບາຍດີບັກຫຼ້າ ທຳຄວາມສະອາດເນາະ. ກຳລັງກວາດອັນນີ້ຢູ່ພີ່ນ້ອງເນາະ. ເພິ່ນມາປັບໜ້າດິນໃຫ້ພໍ່ຕູ້ອາເດຍແຫຼະເນາະພີ່ນ້ອງ. ດີໃຈບໍ່ຫຳ? ດີໃຈບໍ່? ເອົ້າ ບໍ່ປາກເລີຍ. ເອົາ ມາຫາພໍ່ເພິ່ນກ່ອນເນາະ. ນີ້ ພໍ່ຕູ້ ສະບາຍດີຕູ້. ໂດຍ ໂດຍ ໂດຍ. ເປັນຈັ່ງໃດບາດນີ້? ບໍ່ເຮັດ ຄັກປານຫຍັງເນາະ. ໂອ້ຍ ຄັກ ຂໍອະນຸຍາດເດີ. ໂດຍ ໂດຍ ເອົາ ໂອ້ ໂດດມືເນາະ. ໂດຍ ພໍ່ ເອົາ ເອົາເນາະ ເອົາໝາກແຕງໃຫ້ລາວກ່ອນ ໄວ້ໃຫ້ລາວຕຳກິນເນາະ. ໂດຍ ເອົາໄປໄວ້ໄດ້ ໃຫ້ເມຍໄປໄວ້ກໍໄດ້ເນາະ. ເພິ່ນບຸກເບີກໃຫ້ແລ້ວຕອນໃດນີ້ຕູ້? ສະບາຍດີເດີແມ່. ໂດຍ ໂດຍ ເຮັດມື້ນີ້ລະ. ແລ້ວຈັກໂມງ? ຫາກໍແລ້ວມື້ກີ້ນີ້ບໍ່ ຫຼືແນວໃດ? ແລ້ວໜ້ອຍດຽວນີ້ລະ. ຫາກໍແລ້ວຫວ່າງບໍ່ດົນນີ້ບໍ່? ບໍ່ໄດ້ ອອກໜ້ອຍດຽວນີ້. ບໍ່ ເວົ້າລົດນະ ເພິ່ນຫາກະເຮັດແລ້ວບໍ່? ໂດຍ ເຮັດແລ້ວ. ເພິ່ນເຮັດແລ້ວ ແລ້ວເພິ່ນຫາກະອອກໄປບໍ່ ຫຼືແນວໃດ? ໂດຍ ອອກໄປແລ້ວ. ເຮົາຄິດວ່າເພິ່ນມາແຕ່ເຊົ້າພຸ້ນເນາະ ຫາກະແລ້ວຫວ່າງບໍ່ດົນນີ້ພີ່ນ້ອງເອີຍເນາະ. ບໍ່ ພຽງແລ້ວບັດນີ້ເນາະ. ພຽງ ພຽງແລ້ວພີ່ນ້ອງເນາະ. ປັບດິນດອນຕອນຫຍ້າລາວພີ່ນ້ອງເນາະ. ເມື່ອວານນີ້ເຈົ້າຖອນແຕ່ເຊົ້າໆເນາະ. ໂດຍ ຖອນມັນຕົ້ນອອກ. ຖອນມັນຕົ້ນນີ້ແຫຼະເອົາໃສ່. ເຈົ້າເອົາໄປປູກແມ່ນຢູ່ໃສ? ນີ້ເຮົາຢາກປູກອັນນີ້. ບໍ່ ມັນຕົ້ນທີ່ວ່າເຈົ້າຖອນເມື່ອວານ ເຈົ້າໄປປູກໃສ? ຍັງພຸ້ນ ເອົາປະຢູ່ເຮືອນພຸ້ນ. ມັນບໍ່ຕາຍເບິດລະບໍ່? ຍັງບໍ່ໄດ້ຕາຍດອກ. ຫື? ບໍ່ໄດ້ຕາຍດອກ. ບໍ່ຕາຍບໍ່? ເຮົາຢ້ານເພິ່ນຫ່ຽວມາແນວຢູ່ຕິ ມັນຕາກແດດ. ໂດຍ ພີ່ນ້ອງເອີຍເນາະ. ໂດຍ ໂອ້ ເພິ່ນເຮັດໃຫ້ຈັກລ້ານນີ້ຕູ້? ນີ້ ລາຄາ ລາຄານີ້ຢາກໄດ້ 3 ລ້ານ 2 ລ້ານ. ບໍ່ ເຂົາເຈົ້າປັບໃຫ້ລາຄາເທົ່າໃດ? ລາຄາລ້ານໜຶ່ງ. ລ້ານໜຶ່ງບໍ່ ເຂົາເຈົ້າເອົານຳ? ໂດຍ ອໍ ປະມານລ້ານໜຶ່ງເນາະ. ເພາະວ່າດິນລາວພຽງຢູ່ແລ້ວພີ່ນ້ອງເອີຍເນາະ. ໂດຍ ເພາະວ່າມັນບໍ່ໄດ້ຫຼຸບ ບໍ່ໄດ້ອັນນ່າເກີນໄປຫັ້ນນະເນາະ. ໂດຍ ມັນແບບພຽງດິນລາວ. ໂດຍ ເພິ່ນກໍເລີຍເອົາບໍ່ແພງປານໃດເນາະ. ໂດຍ ເພິ່ນໃຊ້ເວລາກໍບໍ່ໜ້າຊິດົນພີ່ນ້ອງເນາະ. ໂດຍ ເພິ່ນປັບໃຫ້ນີ້. ພີ່ນ້ອງເອີຍເນາະ. ນີ້ແຫຼະ ປັບໄປໜ້ອຍດຽວນີ້. ໂດຍ ມັນອອກແລ້ວ ມື້ນີ້ອອກ ເຮັດແລ້ວອອກເລີຍ. ຕົ້ນໝາກກະທັນອັນນ້ອງຫຼ້ານ້ອຍໄດ້ອອກອີ່ຫຼີເນາະ. ໂດຍ ອອກແລ້ວ. ຕົ້ນໝາກກະທັນອອກຮຽບຮ້ອຍພີ່ນ້ອງເອີຍເນາະ. ໂດຍ ຕົ້ນໝາກກະທັນຫວານລາວວ່າເນາະ. ໂດຍ ເພິ່ນປັບໃຫ້ ທາງພໍ່ຕູ້ນີ້ກະບໍ່ຮູ້ວ່າເພິ່ນຊິຍ້າຍອັນນ່າ ເພິ່ນມາຕອນໃດພີ່ນ້ອງເນາະ ເຮືອນເພິ່ນເນາະ. ເຈົ້າຊິຍ້າຍມາຕອນໃດເຮືອນເຈົ້າ? ໂອ້ຍ ເຮືອນກະຕ໊ອບອັນນັ້ນນະ ປະຢູ່ນີ້ແຫຼະ. ຮະ? ປະຢູ່ນີ້ກ່ອນ. ປະຢູ່ຫັ້ນກ່ອນ. ໂດຍ. ເອົ້າ ຄືວ່າຊັ້ນ? ປະຢູ່ຫັ້ນກ່ອນບໍ່? ໂດຍ. ບໍ່ໄດ້ເອົາມາພີ້ຕິ? ຍັງ. ດົນບໍ່ຊິເອົາມາ? ດົນແລ້ວເອົາມາ. ເພາະວ່າບ່າວບຸນເນາະ ໂດຍ ບ່າວບຸນເພິ່ນສັ່ງເສົາໃຫ້ແລ້ວ. ໂດຍ. ສັ່ງເສົາໃຫ້ພໍ່ຕູ້ອາດຽດເນາະ ເກົ້າຕົ້ນບໍ່ຕູ້? ໂດຍ. ຊົງເຮືອນຊິເປັນແບບໃດຍັງບໍ່ຮູ້ເນາະ. ໂດຍ. ພີ່ນ້ອງເນາະ. ໂອ້ຍ ຕາມເພິ່ນແລ້ວ. ຮະ? ຕາມເພິ່ນແລ້ວ ເຮົາຮູ້ຈັກ. ບໍ່ ເຈົ້າ ສຳລັບເຈົ້າແບບໃດກໍໄດ້ບໍ່? ໂດຍ. ບໍ່ໄດ້ອັນນັ້ນເນາະ ບໍ່ໄດ້ຕິເນາະ. ບໍ່ໄດ້ຕິ. ພີ່ນ້ອງເນາະ ດິນກໍເປັນດິນແບບນີ້ເນາະ. ໂດຍ. ຊຸ່ມເນາະ ຢູ່ພື້ນເນາະ ໂດຍ ເນາະ ແລ້ວກໍຊຸ່ມ. ເຂົາພຽງຊ່ຳນີ້ແຫຼະໄດ້. ເປັນດິນດາກ. ໂດຍ ພີ່ນ້ອງ. ໃຊ້ພຽງຊ່ຳນີ້ພໍແລ້ວ ພໍຢູ່ພໍກິນແລ້ວນີ້. ຮະ? ໄດ້ພຽງນີ້ພໍແລ້ວ ເດືອນນີ້ກໍ ໂອ້ຍ ບໍ່ໄດ້ງາມແລ້ວນີ້ ມີແຮງງາມແລ້ວ. ອໍ ມັນພຽງຊ່ຳນີ້ກໍຖືວ່າໂອເຄແລ້ວ ງາມແລ້ວເນາະ. ໂອເຄແລ້ວ ງາມແລ້ວ. ເພາະວ່າລາວເກີດ ຕັ້ງແຕ່ເກີດມາລາວກໍບໍ່ເຄີຍມີທີ່ດິນທີ່ດອນ ພີ່ນ້ອງເນາະ. ໂອ້ຍ ແຕ່ວ່າມີແຕ່ ບໍ່ມີແບບນີ້ເລີຍ. ມີແຕ່ອາໄສຢູ່ນຳຄົນອື່ນເນາະ. ໃຊ້ແຕ່ຄົນອື່ນ ໜີໄປໜີມາ ໜີໄປໜີມາຢູ່. ໂດຍ. ຄັນວ່າເພິ່ນໃຫ້ອອກກໍອອກເນາະ ທີ່ທາງເພິ່ນ ໃຫ້ອອກ ອອກ ໂອ້ ກວ່າ 10 ບ່ອນອອກ. 10 ບ່ອນອອກ. ເອົາໂລດ ອອກໄປອອກມາໝົດບ້ານນີ້. ໂດຍ. ໂອ້ຍ ທຸກ ເພິ່ນວ່າ ອັນນີ້ລື່ນເຮົາທຸກ. ໂດຍ. ໝູ່ທຸກ ທຸກທຳມະດີ ເພິ່ນວ່າ ເອົ້າ ເພິ່ນວ່າໃຫ້ອອກ ອອກໄປຢູ່ບ່ອນໃໝ່ກໍຈຳເປັນແລ້ວເນາະ. ຈຳເປັນ. ເຮັດເຮືອນຫຼັງບໍ່ງາມໆ ກໍໄດ້ອອກໄປເນາະ ພີ່ນ້ອງ. ແຕ່ອັນນີ້ເປັນທີ່ດິນຂອງຕົວເອງ ແລ້ວກໍຄືແບບເນາະ ໂດຍ ເຮັດແນວໃດກໍໄດ້ບາດ ເຮັດແນວໃດກໍໄດ້ ເຮັດຫຼັງປັກໃຫຍ່ກໍໄດ້ ຫຼັງງາມໆກໍໄດ້ ເຮັດງາມໆກໍໄດ້ ບໍ່ໄດ້ເຮັດງາມກໍໄດ້ ໄດ້ເຮືອນຊ່ຳນີ້ກໍພໍນະ ພໍຢູ່ໄປ. ໃຊ້ຊ່ຳໃດ ຊ່ຳໃດ? ນີ້ຊ່ຳນີ້ລະເອົາ ຊ່ຳນີ້ ບໍ່ໄດ້ຕິດອກ. ຊ່ຳນີ້ກໍເອົາບໍ່? ໂດຍ. ອໍ ບໍ່ໄດ້ຕິໝູ່ ບໍ່ໄດ້ຕິກັນດອກ. ຊ່ຳນີ້ນະ ເຈົ້າຊິຢູ່ໄດ້ຈັກຄົນຊ່ຳນີ້? ອ້າວ ພີ່ນ້ອງເນາະ ອັນນີ້ເຮືອນບໍ່ນີ້ກໍໄດ້? ອ້າວ ໄປເຮືອນວ່າ ອາໄສເຂົາລູກນ້ອຍ. ບໍ່ ນອນ ບໍ່ ບໍ່ແມ່ນເລົ້າເຂົ້າເພິ່ນບໍ່ນີ້? ບໍ່ ກະເລົ້າເຂົ້າແລ້ວອາໄສ. ລູກນ້ອຍນອນ. ໂດຍ ປະຕູອາດຽ ພີ່ນ້ອງ. ໂດຍ. ເບິ່ງລາວມີຮອຍຍິ້ມຫຼາຍເລີຍ ບັດນີ້ຍິ້ມເລີຍບັດນີ້ເນາະ. ໂດຍ. ເພິ່ນມາປັບທີ່ດິນໃຫ້ຮຽບຮ້ອຍແລ້ວ ຄັກແລ້ວບັດນີ້ເນາະ. FC ໂອ້ຍ ເຮົາອົກໃຈວ່າມີກະດິນນີ້ນີ້ ສາທຸ ເຮົາໄດ້ກະດິນນີ້. ໄດ້ໝູ່ໄດ້ ມີແຮງແລ້ວບັດນີ້ເນາະ ມີແຮງແລ້ວເຮົາ. ຢູ່ສະບາຍ ຢູ່ສະບາຍແລ້ວບັດນີ້ເນາະ. ໂດຍ. ບໍ່ຕ້ອງຍ້າຍແລ້ວບັດນີ້ເນາະ. ບໍ່ຕ້ອງຍ້າຍແລ້ວ ຕາຍກໍຕາຍຢູ່ນີ້. ມີເຮືອນຫຼັງນ້ອຍໆກໍພູມໃຈເນາະ. ພູມໃຈ ໄດ້ຢູ່ທີ່ດິນຕົວເອງ. ໂດຍ. ບໍ່ໄດ້ໄປຢູ່ບ່ອນໃໝ່ ພີ່ນ້ອງເນາະ. ໂດຍ. ບໍ່ໄດ້ຢູ່ບ້ານເກົ່າບ້ານອື່ນອັນນັ້ນ ເຮົາຢູ່ເປັນເຮົານີ້ຢູ່ສະບາຍ ຢູ່ຕະຫຼອດຊີບເລີຍແຫຼະບັດນີ້. ຕະຫຼອດຊີບເລີຍ. ຕາຍຢູ່ນີ້ແລ້ວ. ໂດຍ. ແມ່ນແຫຼະ ຕາຍເຮົາກໍຍັງ ແມ່ຍັງລູກຢູ່ນີ້ ດິນ ນັ້ນດິນ ກໍຕ້ອງສືບທອດຕໍ່ໄປ ສືບທອດຕໍ່ໄປ. ຄັນວ່າເຮົາບໍ່ຢູ່ກໍໄດ້ ກໍລູກເຕົ້າເຮົາເດ້ເນາະ. ໂດຍ. ກໍຍັງດີເດ້ພີ່ນ້ອງ ທີ່ວ່າຜູ້ໃຫຍ່ເພິ່ນມອງເຫັນຄອບຄົວທາງປະຕູອາດຽເນາະ. ເພິ່ນກໍສຸດຊ່ວຍເຂົ້າມາແຫຼະພີ່ນ້ອງເນາະ ກໍຢາກໃຫ້ລາວມີທີ່ດິນທີ່ດອນ ມີເຮືອນມີຊານຢູ່ພີ່ນ້ອງເອີຍເນາະ. ໂດຍ. ມື້ນີ້ເນາະ ເຂົາເຈົ້າກໍມາປັບທີ່ດິນໃຫ້ຮຽບຮ້ອຍແລ້ວ ກໍຄືທາງບ່າວບຸນສາລະວັນນັ້ນແຫຼະພີ່ນ້ອງເນາະ. ໂດຍ. ແຕ່ວ່າເພິ່ນຈ້າງປະມານລ້ານໜຶ່ງ ບໍ່ຕຸ. ໂດຍ. 1 ລ້ານກີບພີ່ນ້ອງເອີຍເນາະ. ເພາະວ່າດິນລາວບໍ່ໄດ້ຫຼຸບແຮງຫັ້ນນະ ຖ້າຫຼຸບແຮງຄືຕົ້ນນັ້ນຄືຊິເບິດຫຼາຍຢູ່ ເຮົາວ່າເນາະ. ໂອ້ ຈັກຊິປັບແບບໃດດິນໂຕນັ້ນເນາະ. ບໍ່ມີເລີຍ. ຖືກແລ້ວ ອັນເຈົ້າໄດ້ຢູ່ບ່ອນນີ້ນະຕູ້ເອີຍ. ໂດຍ. ເນາະ ຢູ່ໃກ້ກັບເຮືອນຫຼານ້ອຍເລີຍພີ່ນ້ອງເອີຍເນາະ. ໂດຍ. ອອກກໍອອກນີ້ເລີຍນີ້ພີ່ນ້ອງເນາະ ອອກທາງເຮືອນນ້ອງຫຼານ້ອຍນີ້ເນາະ ທ່ຽວນຳລາວໄດ້. ໂດຍ. ທາງພໍ່ນ້ອງຫຼານ້ອຍຄືແບບເພິ່ນກໍບໍ່ ນ້ຳໃຈງາມອີ່ຫຼີເດ້ ທາງຄອບຄົວນ້ອງຫຼານ້ອຍເນາະຕູ້ເນາະ. ໂດຍ. ແບບວ່າເພິ່ນ ເຈົ້າວ່າດີບໍ່ເພິ່ນໃຫ້ເຈົ້າທ່ຽວນຳ? ດີໃຈແລ້ວ. ໂດຍ. ດີໃຈເດ້ເນາະ. ໂດຍ. ມີຫົນທາງອອກພີ່ນ້ອງເນາະ ຫົນທາງອອກຫັ້ນນຳນ້ອງເພິ່ນເລີຍເນາະ. ໂດຍ. ແມ່ລະນ້ອຍລະ ເຮົາຂໍລະເປັນໃຫ້ ພ້ອມກິນພ້ອມຢູ່ ພ້ອມໄປ. ໂດຍ. ເບິ່ງເຮົາອຶດ ເບິ່ງເຮົາອຶດເກືອ ອຶດບັກເຜັດ ເຮີ້ຍ ເອົາເກືອເຈົ້າເດີ ເອົາ ເອົາ ບໍ່ມີເຂົ້າກິນ ເອົາເດີ ເຮົາຂໍເຂົ້າເດີ ຕັກເອົາແຕ່ໂລໜຶ່ງ ໄປຝັງຢູ່ເຮືອນກິນ ໄດ້ເມຍໄດ້ລູກກິນ. ໃຜໃຫ້ກິນ? ຊ່ອຍ. ແມ່ນ້ອງຫຼ້ານ້ອຍນີ້ບໍ່? ໂດຍ. ອໍ ຊ່ອຍໃຫ້ ເຮົາອຶດຢາກ ເຮົາບໍ່ມີເຂົ້າກິນ ມັນຊ່ອຍ ບໍ່ມີຄ່າວຽກ ເອີ້ນລູກເຮົາວ່າ ເຮົາໄປເຮັດນຳກັນກັບເຮົາ ເຮັດນຳກັນໂລດ. ໂອ້ ເມື່ອແຕ່ພຸ້ນນະ ຄອບຄົວເພິ່ນດີເນາະ. ໂດຍ. ດີພີ່ນ້ອງ ຄອບຄົວນ້ອງຫຼ້ານ້ອຍເນາະ. ໂດຍ. ແບບວ່າພໍ່ຕູ້ບໍ່ມີໝາກພິກ ເກືອ ໂດຍ. ເຮົາບໍ່ມີເຂົ້າ ໂດຍ. ໄປຂໍລາວກໍໃຫ້ ໃຫ້. ສາມມື້ສີ່ມື້ນີ້ກໍໃຫ້ເຮົາໄດ້ເຂົ້າກິນແລ້ວ ມັນບໍ່ມີເຂົ້າກິນ ບໍ່ໄປຕະຫຼອດເຮືອນເຮົາ ກິນຫຍັງບໍ່? ໂອ້ຍ ໝົດບໍ່ມີເຂົ້າກິນ ໄປ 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 ເຮົາຈົກເອົາ ບໍ່ມີເຂົ້າກິນ ເຈົ້າຕາຍແລ້ວ ນັ້ນ. ໃຫ້ເຈົ້າໄປຈົກເອົານຳລາວ. ໂດຍ. ດີເນາະຕູ້ເນາະ. ໂດຍ. ພີ່ນ້ອງເອີຍເນາະ ຄອບຄົວນ້ອງຫຼ້ານ້ອຍເນາະ. ໂດຍ. ກໍຄືລາວຈິດໃຈດີພີ່ນ້ອງເອີຍເນາະ. ໂດຍ. ຫົນທາງນີ້ກໍທ່ຽວນຳກັນໄດ້ ລາວກໍບອກແລ້ວເນາະ. ໂດຍ. ເມື່ອວານນີ້ທາງນ້ອງຫຼ້ານ້ອຍເພິ່ນກໍບອກຢູ່ເນາະ ເພິ່ນວ່າຊິເອົາຕົ້ນໝາກທັນອອກ ເພາະວ່າຖ້າວ່າປັບທີ່ດິນໃຫ້ພໍ່ຕູ້ອາເດຍພີ່ນ້ອງເອີຍເນາະ ຕົ້ນໝາກທັນກໍຊິສະຫຼະ ໂດຍ. ອອກເລີຍ ກໍຄືຕອນນີ້ກໍບໍ່ມີແລ້ວຕົ້ນໝາກທັນ ຍັງເຫຼືອແຕ່ຕົ້ນໝາກລຳໄຍ ຕົ້ນໝາກມ່ວງຕອນນີ້ ໂດຍ ພີ່ນ້ອງເອີຍເນາະ. ໂດຍ. ເພາະວ່າຕອນນັ້ນນະ ຄືແບບເພິ່ນໄດ້ກິນໝາກມັນແບບ ໝາກກະທັນຫວານແຊບເລີຍ. ໂດຍ. ເດ້ ທາງເຖົ້າແມ່ເນາະ. ໂດຍ. ອໍ ສະບາຍດີເດີແມ່ເດີ. ໂອ້ ໂດຍເນາະ ພີ່ນ້ອງເນາະ. ລາວເວົ້າພື້ນເຈົ້າຢູ່ເມື່ອກີ້ນີ້ນະ ພໍ່ຕູ້ອາເດຍນະ. ອ້າວ ລາວວ່າບໍ່ມີເຂົ້າກິນກໍຂໍນຳເຈົ້າ ລາວວ່າ ໝາກພິກບໍ່ມີກໍຂໍນຳເຈົ້າ ລາວວ່າ ແປ້ງນົວບໍ່ມີກໍຂໍ ລາວວ່າ. ໂອ້ ເຈົ້າກໍໃຈດີເນາະເຈົ້າເນາະ. ບໍ່ໄດ້ໃຈດີຄືກັນ ແຕ່ຄົນຄືກັນ ລາວບໍ່ມີ. ຂ້ອຍກໍບໍ່ມີຄືກັນ. ໂດຍ. ໂດຍ ເຮົາມີຢູ່ມີກິນເນາະແມ່ເນາະ ແບບວ່າເຮົາກໍບໍ່ໄດ້ແບບຂາດເຂີນແບບອີ່ຫຼີຫຼໍເນາະ ເຮົາພໍມີອັນ ເຮົາກໍຊ່ອຍເພິ່ນໄດ້ເນາະ ຊ່ອຍກັນໄປພີ່ນ້ອງເອີຍເນາະ. ລາວເວົ້າຢູ່ເມື່ອກີ້ນີ້ເນາະພີ່ນ້ອງ ລາວວ່າຄັນວ່າບໍ່ມີເຂົ້າ ລາວວ່າໃຫ້ແມ່ນ້ອງຫຼ້ານ້ອຍກໍໃຫ້ມາຈົກເອົາ ລາວວ່າພີ່ນ້ອງເອີຍເນາະ. ໄລ່ເຂົ້າທີ່ເຈົ້າຊິເຫຼືອແລ້ວ. ໂດຍ. ແມ່ໄປຫຼິ້ນແລ້ວ. ໂດຍ. ລາວມີກິນ ບໍ່ມີແລ້ວແມ່ມັກໄປມາແຕ່ເຮັດໄຮ່. ໂດຍ. ອາບນ້ຳ ໂດຍ ແລ້ວ ແລ້ວໄປຫຼິ້ນເຮືອນລາວ. ລາວວ່າບໍ່ມີ ແລ້ວມາຕັກເຂົ້າໃຫ້. ໂດຍ ໂດຍ. ລາວເວົ້າຢູ່ກີ້ນີ້ພີ່ນ້ອງ ຄັນວ່າລາວບໍ່ມີ ລາວກໍນີ້ແຫຼະ ຄືແມ່ນ້ອງຫຼ້ານ້ອຍນີ້ແຫຼະພີ່ນ້ອງເອີຍເນາະ ມາຂໍນຳລາວ ລາວວ່າເນາະ. ບາງທີລາວອັນເວົ້າກໍບາງທີແບບບໍ່ເຂົ້າໃຈກໍມີເດ້ພີ່ນ້ອງເອີຍເນາະ ກໍຕ້ອງຂໍໂທດຂໍອະໄພ FC ຫຼາຍໆ ເພາະວ່າແບບບາງທີລາວເວົ້າອາດຊິກັບກັນແດ່ພີ່ນ້ອງເນາະ ທາງພໍ່ຕູ້ອາເດຍພີ່ນ້ອງເອີຍເນາະ. ລາວດີແລ້ວ ລາວຍັງໄດ້ຊ່ຳນີ້ເນາະແມ່ເນາະ ລາວຍັງເວົ້າພາສາລາວໄດ້ແດ່ ລູກລາວນະບໍ່ໄດ້ເລີຍໄດ໋ພີ່ນ້ອງເອີຍເນາະ ແບບວ່າເມຍລາວກໍບໍ່ໄດ້ເລີຍເນາະ ເນາະຕູ້ເນາະ. ໂດຍ. ເມຍກໍບໍ່ໄດ້ຮູ້ເລື່ອງເລີຍພີ່ນ້ອງເອີຍເນາະ ເວົ້າກັນແບບລູກຊາຍແຮງຄັກ ມີແຕ່ຍິ້ມຢ່າງດຽວໝໍນັ້ນນະ ບໍ່ໄດ້ເປັນເລີຍພີ່ນ້ອງເອີຍເນາະ. ມັນດີແລ້ວມາຢູ່ໃກ້ກັນກັບລາວ. ໂດຍ. ເນາະ ໃກ້ກັນກັບຄອບຄົວທາງນ້ອງຫຼ້ານ້ອຍເພິ່ນພີ່ນ້ອງເນາະ. ໂດຍ. ງາມແລ້ວບາດນີ້ເນາະ ພຽງຄັກປານຫຍັງເນາະພີ່ນ້ອງ ຕໍ່ໄປກໍມີແຕ່ ໃຫ້ລາວອອກ ໃຫ້ລາວເຂົ້າ. ອອກນີ້ເລີຍເນາະແມ່ເນາະ. ໂດຍ. ໂອ້ ຮຽບຮ້ອຍແລ້ວ ແມ່ໄວ້ ແມ່ປູກມັນຫວານ ແຕ່ດຽວນີ້ມັນບໍ່ຫວານ ມັນຫວານ ພໍ່ຕູ້ນີ້ລື່ນ. ພໍ່ຕູ້ລື່ນ ອໍ ພໍ່ຕູ້ຫວານລື່ນເນາະ. ໂອ້ ນີ້ແຫຼະນ້ຳໃຈຄົນພີ່ນ້ອງເອີຍເນາະ. ໂດຍ. ພີ່ນ້ອງເອີຍເນາະ ຄອບຄົວພໍ່ຕູ້ກັບເນາະ ພີ່ນ້ອງກໍສົງສານລາວອີ່ຫຼີເດ້ພີ່ນ້ອງ ເພາະວ່າຖືກຍ້າຍໄປຕະຫຼອດພີ່ນ້ອງເນາະ ແບບວ່າປຸກເຮືອນບ່ອນໃດກະເນາະ ບໍ່ແມ່ນທີ່ໂຕເອງເນາະພີ່ນ້ອງ ຮອດເວລາເພິ່ນກະຢາກໃຫ້ຍ້າຍອອກ ເພິ່ນກະຍ້າຍໄປຢູ່ພຸ້ນພີ່ນ້ອງເອີຍເນາະ. ບັດນີ້ບໍ່ຍ້າຍແລ້ວຕູ້ ບັດນີ້ເດີ. ໂດຍ. ມີແຕ່ເຮັດເຮືອນງາມໆໂລດບັດນີ້. ບໍ່ໄດ້ແລ້ວ. ຮະ ບໍ່ໄດ້ແລ້ວ ເຮົາຊິໄປຫາຢູ່ໃສ ເອົາລົດກໍບໍ່ມີຄືເກົ່າ. ເດ້ໆ ໄດ້ເສົາໄດ້ຫຍັງແລ້ວເດ້ ໄດ້ເສົາໄດ້ຫຍັງແລ້ວກໍມີແຕ່ ບໍ່ມີ ຖ້າເບິ່ງນຳກັນຕອນຕໍ່ໄປ. ປິດໝົດມື ແຕ່ລຳດຽວແບກ ໄມ້ໃດ ໄມ້. ຄືວ່າແລ້ວເຖົ້າແລ້ວ ເວົ້າກໍເຖົ້າແລ້ວ ຂະໜາດເຮົາເປັນໄວລຸ້ນແບກ ບໍ່ເຖົ້າ ບໍ່ເຖົ້າກໍມັນບໍ່ມີ. ໂດຍ. ບໍ່ມີໄມ້ ໄມ້ຫາຍາກແລ້ວເນາະແມ່ເນາະ. ຍາກ ມັນບໍ່ຄ່ອຍມີແລ້ວຄູ່ມື້ນີ້ເນາະ. ເຫັນແມ່ໄປຮັບຈ້າງຢາງວົງເຂົາ ແລ້ວຢາກໄດ້ເສົາ ໄດ້ມາຍັງສະບາຍຢາກເຮັດ ມັນບໍ່ມີ. ສຸດແຕ່ຢາກເຮັດ. ໂດຍ. ຫາກໄມ້ອຶດເນາະ. ອີກຢ່າງຖ້າໄປເອົາຂອງເຂົາເຈົ້າ ເຂົາເຈົ້າກໍຮ້າຍແຫຼະເນາະ. ບໍ່ແມ່ນຂອງຕົວເອງເນາະ. ໂອ້ຍ ແມ່ນບໍ່ຕູ້? ເຂົາຢ້ານແລ້ວ. ແມ່ນໆໆ ບໍ່ວ່າຢູ່ເຂດໃດ ເຂດເຮົາກໍຄືກັນ. ໂດຍ. ຄັນວ່າໄປເອົາຂອງເພິ່ນ ເພິ່ນກໍວ່າ ເພິ່ນກໍ ໂດຍ ປັບໃໝເດ້ພີ່ນ້ອງເນາະ. ໂດຍ. ນອກຈາກເຮົາມີເງິນແລ້ວ ເຮົາສັ່ງເພິ່ນໃຫ້ເຮັດເສົາເຮັດຫຍັງໃຫ້ກໍໄດ້ແບບນັ້ນ. ໂດຍ. ບໍ່ຢ້ານແບບນັ້ນນະເນາະ. ແລ້ວເພິ່ນເຮັດໃຫ້ຢູ່. ທາງບ່າວບຸນກໍບໍ່ຮູ້ວ່າເພິ່ນສັ່ງແລ້ວບໍ່ເສົາ ສັ່ງເສົາໃຫ້ເຈົ້າແລ້ວບໍ່? ລາວບໍ່ຮູ້. ບໍ່ຮູ້ບໍ່? ບໍ່ຮູ້ຄືກັນ. ລາວບໍ່ໄດ້ມາແຈ້ງເຈົ້າບໍ່? ໂດຍ. ກໍມີແຕ່ມື້ ລາວເຂົ້າໃຈກໍບໍ່ເຂົ້າໃຈປານໃດ. ໂດຍ ກໍມີແຕ່ມື້ແກ່ເສົາມາຈັ່ງເຫັນເນາະ ຊັ້ນເນາະ. ໂດຍ. ມັນເຫັນເສົາເຫັນອັນນັ້ນນະ ເຮົາແກ່ຢູ່ນີ້ເຮົາເຫັນ. ເຫັນແຕ່ລົດມາ. ນີ້ ຄັນເຈົ້າແບບເຈົ້າມາລົດນີ້ ເຮົາເຫັນແລ້ວ. ເຮົາໄປເບິ່ງນະ. ກໍມີແຕ່ນີ້ແຫຼະ ລໍເບິ່ງນຳກັນວ່າມື້ໃດ ໂດຍ ຊິມາເນາະເສົາ ເພາະວ່າເຮົາກໍຕ້ອງລໍເພິ່ນມາສົ່ງຫັ້ນນະ ເພາະວ່າ ໂດຍ ມັນກໍຄ່ອນຂ້າງຊິໄກເຕີບ ບ່ອນທີ່ວ່າຊິສັ່ງມາໃຫ້ເຈົ້າກໍໄດ້. ໂດຍ. ເນາະ ມາກໍເອົາມາກອງມ້ຽນແຖວນີ້ແຫຼະພີ່ນ້ອງ ມາທີ່ໃໝ່ແຖວນີ້ແຫຼະເນາະ. ບໍ່ມີ ອັນນີ້ຄືບໍ່ມີ ໂດຍ ອັນນີ້ບໍ່ມີແທ້ ອີ່ຕົນແມ່ ໂດຍ ຍັງອີ່ຕົນເຂົາ. ໂດຍ. ບໍ່ວ່າແຕ່ຊິເຈົ້າເນາະ ໂດຍ ແມ່ກໍຍັງອີ່ຕົນ ບໍ່ ເວລາບໍ່ມີເຂົ້າແລ້ວໄປຕັກໃຫ້ ບໍ່ມີ ໂດຍ ບາງເທື່ອບໍ່ທັນ ລູກລາວໄຫ້ລະ ຕັກເຂົ້າສຸກ. ໂດຍ. ຫຼາຍ ບໍ່ມີ ອີ່ຕົນ ແບບນັ້ນເລີຍເນາະ. ໂດຍ. ອີ່ຕົນພີ່ນ້ອງເອີຍເນາະ. ຄືວ່າແຫຼະ ຄົນເພິ່ນມີນ້ຳໃຈພີ່ນ້ອງເອີຍເນາະ ໂດຍ ເພິ່ນກໍຢາກຊ່ວຍເນາະ ກໍຄືແບບລາວກໍບໍ່ໄດ້ມີອີ່ຫຼີຫຼໍໃດ໋ພີ່ນ້ອງເອີຍເນາະ. ໂດຍ. ບໍ່ມີ ຜ້າຫົ່ມຈັກຕຸ້ມກໍບໍ່ມີ. ຜ້າຫົ່ມຈັກຕຸ້ມກໍບໍ່ມີ. ອັນນີ້ມີເຂົາໃຫ້ ບໍ່ມີເລີຍ. ໃຄແນ່ແຕ່ມີຜູ້ໃຫ້ເນາະ. ໂດຍ. ບາງເທື່ອແຕ່ເກົ່າບໍ່ມີ ໂດຍ ໄປຫາແນວນີ້ແຫຼະແມ່ ໂດຍ ໄດ້ເຄື່ອງໄປຂາຍໜໍ່ໄມ້ໜໍ່ໝອກ ແລ້ວຫວຽດເອົາໃຫ້ເຄື່ອງຈຳນຳ ແລ້ວໄປໃຫ້ເພິ່ນແດ່. ຕົນເພິ່ນ ແບ່ງປັນນ້ຳໃຈເນາະ. ໂອ້ ພີ່ນ້ອງເອີຍເນາະ ບໍ່ມີ ໄປໃຫ້ລາວແດ່. ໂດຍ ໂດຍ ໂດຍ. ອັນນີ້ໃຄແລ້ວ ຈຸລູກມານີ້ເຂົາໃຫ້ມາຕະຫຼອດ. ໂດຍ. ກັນ ໄດ້ທີ່ໄດ້ທາງພ້ອມເນາະ. ໂດຍ. ບຸນລາວພ້ອມແຫຼະພີ່ນ້ອງເອີຍເນາະ ບຸນລາວມີຕໍ່ຜູ້ໃຫຍ່ໃຈດີເພິ່ນພີ່ນ້ອງເອີຍເນາະ. ໂດຍ. ລາວກໍເລີຍໄດ້ທີ່ໄດ້ທາງເປັນຂອງຕົວເອງຄືແບບນີ້ແຫຼະເນາະ. ດີໃຈບໍ່ຕູ້? ດີໃຈ ເພິ່ນປັບທີ່ໃຫ້ຮຽບຮ້ອຍແລ້ວ. ໂດຍ. ເນາະ. ເອົາ ເຮົາກໍດີໃຈນຳພີ່ນ້ອງເນາະ. ໂດຍ. ແບບວ່າເຫັນຄອບຄົວລາວກໍ 2-3 ປີທີ່ແລ້ວກໍຄືເຫັນຢູ່ເຮືອນນັ້ນແຫຼະ ກະຕ໊ອບ ໂດຍ ຫຼັງນັ້ນພີ່ນ້ອງເນາະ. ກໍບໍ່ຮູ້ວ່າລາວຮື້ເຮັດໃໝ່ບໍ່ ຫຼືວ່າຈັ່ງໃດ ກໍບໍ່ແນ່ໃຈປານໃດ ເພາະວ່າກະຕ໊ອບຢູ່ນຳໝ່ອງນູນຕົວນັ້ນນະ. ເຈົ້າເຮັດໃໝ່ບໍ່ຕູ້ ຫຼືວ່າຍັງບໍ່ໄດ້ເຮັດບໍ່? ຕັ້ງແຕ່ເຈີກັບເຮົາຕອນນັ້ນ ເຈົ້າຍັງບໍ່ໄດ້ເຮັດເລີຍບໍ່? ຍັງບໍ່ໄດ້ເຮັດບໍ່? ຍັງ ຍັງບໍ່ໄດ້ເຮັດ. ອໍ ມີແຕ່ສັງກະສີເນາະ. ສະແດງວ່າໝັ້ນຄົງຢູ່ຊະນະເນາະ. ໂດຍ. ແຕ່ວ່າມັນກໍດີຢູ່. ພີ່ນ້ອງເອີຍເນາະ. ໄປສະຕູ້ ດີໃຈນຳຫຼາຍໆເດີຕູ້ເດີ. ໂດຍ. ເນາະ ດຽວຈັ່ງວ່າກັນໃໝ່. ມື້ນີ້ເດີນທາງກັບບ້ານໄດ໋. ໂດຍ. ຫຼັງສົງການພຸ້ນໄດ້ມາຕູ້ເອີຍ ບັດນີ້. ໂດຍ. ຫຼັງສົງການພຸ້ນເດີ ຫຼັງປີໃໝ່ພຸ້ນເດີ. ໂດຍ. ຈັ່ງຊິໄດ້ພໍ້ໜ້າກັນໄດ໋. ຕະຫຼອດປອດໄພໄດ໋. ໂອ້ຍ ຂອບມຸກຂອບໃຈຫຼາຍໆເນາະ. ເບິ່ງກະດິນເຮົານີ້ ເຈົ້າເຫັນເປົ່າເຈົ້າປັນ ເຄີຍກິນເຄີຍຢູ່ໃນນັ້ນແລ້ວ. ໂດຍ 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 ໂດຍ. ພີ່ນ້ອງເອີຍເນາະ ທີມງານກະຊິພາກັນຟັງເບິ່ງພີ່ນ້ອງ ວ່າຊິພາກັນກັບມື້ໃດ ແຕ່ວ່າເຮົາມື້ນີ້ນະ ເຮົາກັບມື້ນີ້ນະ ໂດຍ ກັບວັນທີ 11 ພີ່ນ້ອງ 11 12 13 13 ນີ້ກະປີໃໝ່ແລ້ວພີ່ນ້ອງເອີຍເນາະ. ກະເມືອຫາລົດນ້ຳດຳຫົວຜູ້ໃຫຍ່ເພິ່ນຢູ່ບ້ານພຸ້ນແຫຼະ. ຢູ່ພີ້ຈັດຄືກັນບໍ່ແມ່? ຫົດນ້ຳຄືກັນຢູ່ບໍ່? ຫົດຄືກັນຢູ່. ອໍ ຫົດຄືກັນຢູ່ເນາະ. ເອົາໆ ພີ່ນ້ອງເອີຍເນາະ. ອັນນີ້ ຄືມື້ນີ້ພີ່ນ້ອງເນາະ ແບບອາກາດກະລົມໆ ບໍ່ຮ້ອນປານໃດພີ່ນ້ອງເອີຍເນາະ ແບບພໍຢູ່ມື້ນີ້ເນາະ. ໂດຍ. ຝົນຊິຕົກບໍ່ ຫຼືແນວໃດພີ່ນ້ອງເອີຍເນາະ ແບບ ໂອ້ຍ ຕົກແລ້ວ. ຄື ມັນບໍ່ຕົກນະ ມັນຕົ້ນແລ້ວ ຕາຍແລ້ວ. ຕາຍ ບໍ່ ມັນຕົ້ນເຈົ້າ ມັນຕາຍແດດບໍ່? ຕາຍແດດ. ຝົນຕົກ ຝົນ ໂດຍ ເຂດນີ້ປູກໄວເນາະ. ປູກ ປູກ ປູກຈົນເລີຍ ຖອນແລ້ວກໍປູກໂລດເນາະ. ປູກແລ້ວ ແຕ່ບໍ່ຕາຍ ດິນມັນອັນຊຸ່ມພີ່ນ້ອງເນາະ ດິນມັນເຢັນນະເນາະ. ໂຕທີ່ວ່າລາວຖອນ ລາວກໍໄປຝັງໄວ້ຢູ່ພຸ້ນເນາະ. ໂດຍ ຕູ້ເນາະ ຄືຊິລອດຢູ່ຕິຕູ້ ຄືເຫັນຫ່ຽວເບິດແຫຼະ. ໂດຍ ມັນຊິລອດຢູ່ບໍ່? ບໍ່ລອດ ບໍ່ລອດແຫຼະ ຮຽບຮ້ອຍ ຕາຍແລ້ວ ຕາຍບໍ່ລອດເຂົາວ່າເນາະ. ໂດຍ ຕາຍແຕ່ຕາມແດດນີ້ ຮາກມັນບໍ່ມີເນາະ. ໂດຍ ມັນເປັນຫົວນີ້ລອດ. ໂອເຄ ໄປແລ້ວເດີຕູ້ເດີ ຢູ່ດີມີແຮງເດີ. ໂດຍ ຂອບໃຈຫຼາຍໆ ໄປເດີແມ່ເດີ ຂອບໃຈເດີເນາະ. ໄປລະ ສະບາຍດີເດີ. ສະບາຍດີ ສະບາຍດີ. ຕາກິ ໄປພີ່ນ້ອງເນາະ ຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ທີ່ຕິດຕາມເດີພີ່ນ້ອງ. ເອົາ ສຳລັບຄລິບນີ້ ໂດຍ ເນາະ ຂໍໂຕແລ້ວ ສະບາຍດີ ແລະ ສະຫວັດດີພີ່ນ້ອງ. ໂດຍ.